ສະບາຍດີ ສະບາຍດີຄຸນພໍ່ຄຸນແມ່ ສະບາຍດີ FC ທີ່ຮັກເນາະ ມິດຮັກແຟນລາຍການເໝິດສູ່ຄູ່ສູ່ຄົນ. ຕອນນີ້ບ່າວສະຈຶກຢູ່ທີ່ໃກ້ໆກັບປ່າສະຫງວນນ້ຳປຸຍເນາະ ເຊິ່ງໝ່ອງນີ້ເຂົາຮ້ອງວ່າບ້ານນາກອງພີ່ນ້ອງ ບ້ານໂພນທອງ ບ້ານນາກອງເນາະ ຂອງເມືອງພຽງ ແຂວງໄຊຍະບູລີ ເຖິງມີຊາຍແດນຕິດກັບ ຂ້າມພູໜ້ອຍນີ້ໄປ 2-3 ໂລກໍຊິຮອດປະເທດໄທເນາະ. ເຊິ່ງທີ່ໄປທີ່ມາກໍຄືເນາະ ບາງຄົນອາດຈະມາເບິ່ງໃໝ່ເນາະ ຍັງບໍ່ຮູ້ວ່າ ຄືແຕ່ກີ້ຈະມີເຜົ່າຕອງເຫຼືອງຢູ່ໃນປ່າເນາະ ແລ້ວກໍມີຫຼາຍໆຄົນທີ່ເຂົ້າໄປເນາະ ໜຶ່ງໃນຫັ້ນກໍຄືບ່າວບຸນນຳເນາະ ເພິ່ນເຂົ້າໄປ ແລ້ວກໍໄປຕີສະໜິດສີດເຊື້ອເນາະ ຈົນວ່າໄດ້ຂົນຂວາຍໃຫ້ເຂົາເຈົ້າມາຕັ້ງລົກລາກເນາະ ແລະ ໃນທີ່ສຸດເນາະ ມັນສິ່ງທີ່ວ່າບ່າວສະຈຶກກໍບໍ່ເຄີຍຄາດວ່າມັນຊິເກີດຂຶ້ນເນາະ ໂດຍສະເພາະແມ່ນນີ້ແຫຼະ ແທງຫຼັງບ່າວສະຈຶກນີ້ແຫຼະເນາະ ຄືຊິວ່າຈັ່ງໃດເນາະ ບາງຄົນກໍອາດຈະມັກຢູ່ໃນປ່າເນາະ ແຕ່ວ່າບາງຄົນກໍຢາກມີຄືກັນກັບຄົນເຮົາທົ່ວໄປເນາະ. ບາງທີຊີວິດຄົນເຮົານີ້ເດີນທາງໄປເດີນທາງໄປມັນເມື່ອຍເດ້ ຢູ່ໃນປ່າ ມີຍຸງມີຮີ້ນເນາະ ບໍ່ຕ່າງຫຍັງກັບເຮົາເນາະ ເພາະວ່າເຂົາເຈົ້າກໍເປັນຄົນມະນຸດ ແຕ່ວ່າປາສະຈາກບໍ່ໄດ້ເນາະ ອາດຈະມີກຸ່ມຄົນໜຶ່ງເນາະ ທີ່ຍັງມັກຢູ່ໃນປ່າ ມັນກໍຄືແບບວ່າວິຖີຊີວິດຂອງເຂົາເນາະ. ແຕ່ວ່າສ່ວນຜູ້ທີ່ມັກຢູ່ໃນປ່າ ເຂົາເຈົ້າກໍຍັງຢູ່ໃນປ່າເນາະ. ສ່ວນວ່າຜູ້ທີ່ຄົນເຖົ້າຄົນແກ່ເນາະ ເຂົາເຈົ້າກໍໄດ້ມາມີຊີວິດໃໝ່ຢູ່ພີ້ເນາະ ແລະ ເມື່ອກ່ອນບ່າວສະຈຶກກໍຍັງບໍ່ເຄີຍຄິດວ່າເຂົາເຈົ້າຊິມີເຮືອນແບບນີ້ເນາະ ມີເຮືອນແບບນີ້ເນາະ ແລ້ວກໍບໍ່ເຄີຍຄິດບໍ່ເຄີຍຝັນມາກ່ອນ ແລະ ອັນນີ້ກໍເປັນອີ່ຫຍັງທີ່ວ່າເກີນຄາດເນາະ ບ່າວສະຈຶກກໍບໍ່ເຄີຍຄິດວ່າມັນຊິມາຮອດມື້ນີ້ເນາະ. ແລ້ວກໍກ່ອນມັນຊິມາຮອດມື້ນີ້ເນາະ ແນ່ນອນມັນກໍມີຫຼາຍເລື່ອງລາວເນາະ ທັງເລື່ອງດຣາມາ ທັງເລື່ອງຫຼາຍໆຢ່າງເນາະ ຖາໂຖມ. ຜູ້ໃດທີ່ວ່າເຄີຍຕິດຕາມບ່າວສະຈຶກ ຫຼືວ່າບ່າວກິກແກ້ວ ຫຼືວ່າບ່າວບຸນນຳເນາະ ທີ່ຜ່ານມາເນາະ ກໍເຫັນຫຼາຍໆເລື່ອງເນາະ ທີ່ເກີດ ກວ່າວ່າມັນຊິມາມີເຮືອນເນາະ ແບບນີ້ເນາະ ເຮືອນແບບນີ້ ດຽວລອງນຳໄປ ແລ້ວກວ່າມັນຊິມີມື້ນີ້ເນາະ ມັນບໍ່ໄດ້ງ່າຍເນາະ. ຄືເອົາງ່າຍໆຊະ ບ່າວສະຈຶກກໍຢາກສ້າງຫຼັງໜຶ່ງຢູ່ຫຼວງພະບາງແບບນີ້ພີ່ນ້ອງ ແຕ່ມັນບໍ່ໄດ້ງ່າຍເນາະ. ແລ້ວບັດນີ້ຈັກຫຼັງນີ້ພີ່ນ້ອງ ຫ້າຫຼັງເນາະ ທີ່ໄປທີ່ມາເນາະ ຄວາມເປັນໄປເປັນມາເປັນຈັ່ງໃດ ດຽວບ່າວສະຈຶກຊິຂໍມາສຳພາດບ່າວບຸນນຳເນາະ ຜູ້ທີ່ວ່າຕົວຕັ້ງຕົວຕີແຫຼະເນາະ ເພາະວ່າບ່າວສະຈຶກກໍບໍ່ເຄີຍຄິດຝັນວ່າຊິມາຮອດມື້ນີ້ເນາະ. ສະບາຍດີ ມື້ນີ້ຢູ່ກັບບ່າວບຸນນຳເນາະພີ່ນ້ອງເນາະ. ສະບາຍດີ ສະບາຍດີ FC ຂອງ ໂອ້ໂຫ ຫຼານຕຸລີນີ້ ທີມງານຫຼານຕຸລີເຮົາເນາະ ພີ່ນ້ອງເອີຍນີ້. ຫຼານຕຸລີ ອັນນີ້ຖືວ່າແມ່ເພິ່ນໄປເສຍຫຍ້າ ເສຍຫຍ້າຫວາ ອະນາໄມເຂົ້າໂພດເນາະ. ໂອ້ ແລ້ວກະສວນມັນສຳປະຫຼັງ ແລ້ວກະລູກກະເອົາໄວ້ຢູ່ນຳບ່າວບຸນນຳ ພີ່ນ້ອງເອີຍ. ເຊີນນັ່ງຈ້ະ. ດຽວຊິຂໍອະນຸຍາດຖາມໜ້ອຍໜຶ່ງນະ. ໂອ້ ເວົ້າແທ້ໆເດ້ ຂ້ອຍກໍບໍ່ເຄີຍຄິດເດ້ວ່າມັນຊິມາຮອດຈຸດນີ້ນະ ເນາະ. ມັນ ຫຼາຍຄົນກໍຄິດວ່າມັນງ່າຍ ແຕ່ວ່າຄັນຜູ້ຮູ້ສະພາບລະ ເພື່ອມັນຊິມາຮອດມື້ນີ້ ມັນໃຊ້ເວລາ 3 ປີ ແມ່ນ ໆ ເນາະ. ແມ່ນ ແລະ ກວ່າມັນຊິມາຮອດແບບນີ້ເນາະ ຄັນບໍ່ມີອັນນ່າ ເອົາງ່າຍໆຊະ ຫົວຫອກເຂົາຮ້ອງນະ ໂດຍ ຫົວຫອກນະ ແມ່ນ ໝູນໄປເນາະ ບາງທີມັນກໍບໍ່ເກີດເນາະ. ແມ່ນແຫຼະ ເພາະວ່າຄັນວ່າເຂົາເຈົ້າແທ້ ບາງຄົນກໍມີກໍບໍ່ມີກໍບາງຄົນເນາະ ແຕ່ວ່າບາງຄົນກໍຢາກໄດ້ ບາງຄົນກໍ ແຕ່ວ່າມັນ ໃນຫັ້ນມັນກໍຕ້ອງມີ ຄັນຊິເວົ້າໂຕຕັ້ງໂຕຕີເນາະ ເອົາງ່າຍໆຊະ ຄັນບໍ່ມີເຈົ້າກໍບາງທີກໍຊິບໍ່ທັນມີເທື່ອ ໂດຍ ເນາະ. ແລ້ວຂ້ອຍຢາກຮູ້ວ່າ ເຮັດຈັ່ງໃດເຈົ້າຈັ່ງສາມາດແບບວ່າ ອັນນ່າ ເຮັດໃຫ້ມີບ້ານມີຊ່ອງຄືທຸກມື້ນີ້ໄດ້? ໄດ້ ຖືວ່າກ່ອນອື່ນເນາະ ກໍສະແດງຄວາມນັບຖືເນາະ ແລະ ຮັກແພງທຸກໆທ່ານທີ່ໄດ້ມີໂອກາດເຂົ້າມາຮັບຊົມຄລິບວິດີໂອນີ້ເນາະ. ຄືວ່າທີ່ມາທີ່ໄປກໍຄືຫຼາຍໆທ່ານກໍອາດຈະຮູ້ທີ່ຜ່ານມາເນາະ ເຜົ່າຕົງເຫຼືອງກໍເປັນເຜົ່າໜຶ່ງທີ່ເລ່ລ່ອນຢູ່ໃນປ່າ ອາໄສຫາເຜືອກຫາມັນກິນຢູ່ຕາມປູຕາມປ່າແຫຼະພີ່ນ້ອງເອີຍ ຕາມວິຖີຊີວິດຂອງເຂົາເນາະ. ສະນັ້ນແຫຼະ ການຊ່ວຍເຫຼືອຂອງທີມງານຂອງພວກເຮົາ ກໍໄດ້ມີໂອກາດໄດ້ເຂົ້າໄປ ໄປເຫັນແລ້ວກໍແມ່ນເຫັນວ່າຈຳເປັນ ແລ້ວກະໜ້າສົງສານເນາະ. ແລ້ວມາຮອດຈຸດນີ້ພີ່ນ້ອງເອີຍ ກວ່າຈະມາຮອດຈຸດນີ້ໄດ້ກະ ຍ້ອນມີພໍ່ແມ່ FC ຈຸດເລີ່ມຕົ້ນເດ້ເນາະ ກຳລັງໃຈ ຈຸດເລີ່ມຕົ້ນກໍຄືພໍ່ແມ່ FC ນີ້ແຫຼະພີ່ນ້ອງເອີຍ ທີ່ວ່າໃຫ້ກຳລັງໃຈໃນການທີ່ວ່າຕິດຕາມ ໂດຍສະເພາະຄືຊ່ອງຢູທູບນັ້ນລະເນາະ ກໍຖືວ່າຕິດຕາມເປັນກຳລັງໃຈ ແລ້ວກໍຊ່ວຍເຫຼືອຊັບພອດມາໂດຍຕະຫຼອດ ຈົນເຮັດໃຫ້ເຂົາເຈົ້າຮູ້ວ່າພວກເຮົານີ້ຢາກຊ່ວຍເຂົາທີ່ແທ້ຈິງ ແລ້ວມາຮອດຕອນນີ້ ບ່າວນຳກໍໄດ້ດຶງມາຮອດຈຸດນີ້ ກໍຖືວ່າບໍ່ແມ່ນໃຊ້ເວລານ້ອຍໆເນາະ ກໍໃຊ້ເວລາຢູ່ ປີນີ້ເຂົ້າປີທີສາມລະ ກໍຖືວ່າຊື້ໃຈຂອງເຂົາເຈົ້າໄດ້ຈັ່ງຊີ້ແຫຼະເນາະ ຈົນໄດ້ລູກຫຼານ ຈົນໄດ້ຄືກັບລູກຕົວເອງເດ້ເນາະ. ຫຼັງຈາກນັ້ນມາແລ້ວເນາະ ພໍ່ແມ່ພີ່ນ້ອງ ໂດຍສະເພາະຄືມີຄອບຄົວໃຫຍ່ໃຈບຸນຈາກຕະກຸນໃຫຍ່ໄຊບຸນຄຳ ກໍຄືຄອບຄົວຂອງຍາແມ່ເຈວອນເນາະ ທີ່ວ່າເພິ່ນເຫັນຄວາມສຳຄັນ ຖືວ່າເປັນ FC ຕົວຍົງຕົວຫຼັກເລີຍແຫຼະ ທີ່ວ່າເປັນພໍ່ແມ່ທີ່ເພິ່ນສະໜັບສະໜູນ ໃຫ້ເປັນກຳລັງໃຈທີ່ວ່າແນວໃດກໍສູ້ໃຫ້ເຂົາເຈົ້າອອກມາໄດ້ເນາະ. ສະນັ້ນກໍພາກັນລະດົມພ້ອມດ້ວຍກັບ FC ຫຼາຍໆທ່ານ ບໍ່ວ່າຈະຢູ່ນອກຢູ່ໃນ ທຸກໆທ່ານເນາະ ທີ່ວ່າຊ່ວຍກັນມາຈົນມາຢູ່ຈຸດນີ້ ມາສ້າງຫໍສ້າງເຮືອນຢູ່ແບບເປັນແກ້ໄຂສະເພາະໜ້າເນາະ ຈົນວ່າພາກລັດຂັ້ນເທິງເພິ່ນເຫັນ ຫຼັງຈາກເພິ່ນເຫັນແລ້ວເນາະ ເພິ່ນກະເລີ່ມມີຄວາມສົນໃຈ ເລີ່ມມີຄວາມທີ່ວ່າມີຜູ້ທີ່ນຳພາ ພາເຮັດແທ້ ເພາະວ່າທີ່ຜ່ານມານະ ບໍ່ແມ່ນເວົ້າເນາະ ທີ່ຜ່ານມາພາກລັດຂັ້ນເທິງເພິ່ນກໍຊ່ວຍເດ້ ຊ່ວຍມາແລ້ວສອງຄັ້ງ ສ້າງເຮືອນເປັນຫຼັກ ມຸງສັງກະສີໃຫ້ເຂົາ ສະນັ້ນແຫຼະ ບໍ່ສຳເລັດຄືເຂົາເຈົ້າບໍ່ຢູ່ ແລ້ວກໍຫຼາຍຄົນຍັງວ່າ ເຮັດໄປໂລດ ເຂົາບໍ່ຢູ່ ບໍ່ມີໃຜຢູ່ຫັ້ນນະ. ແລ້ວບ່າວບຸນນຳກໍມາສັງເກດເບິ່ງ ແລ້ວກໍມາເບິ່ງ ໂອ້ ມາຖາມຜິດຖືກອີ່ຫຍັງຕ່າງໆ ແລ້ວກໍຫຼັກໆແລ້ວກໍມາເບິ່ງຫັ້ນແຫຼະ ສົມມຸດເຮົາຊ່ວຍເຂົາເນາະ ບໍ່ມີທຶນທຳການຜະລິດ ບໍ່ມີຄົນທີ່ວ່ານຳພາເຂົາເຈົ້າ ຈູງຕີນຈູງມືເຂົາເຈົ້າເຮັດ ກໍຖືວ່າບໍ່ໄດ້ຫັ້ນແຫຼະ ຖືວ່າເຂົາເຈົ້າກໍບໍ່ຊ່າງເຮັດ ເຂົາເຈົ້າເກີດຢູ່ໃນປ່າ. ສະນັ້ນບ່າວບຸນນຳວ່າຕ້ອງມີໂອກາດ ເພາະຂັ້ນເທິງເພິ່ນຊ່ວຍແລ້ວເຂົາກໍໜີ ຢູ່ໜ້ອຍໜຶ່ງເຂົາກໍໜີ ແລ້ວບັດນີ້ເນາະ ບາງຄົນບາງທ່ານເພິ່ນຍັງວ່າ ເອົ້າ ເປັນຫຍັງຍັງບໍ່ມຸງສັງກະສີ ງົບປະມານ 400,000 500,000 ບາດແລ້ວ 500,000 ປາຍກວ່າບາດເນາະ ເປັນຫຍັງບໍ່ມຸງສັງກະສີ ກໍຍ້ອນໂຕນີ້ແຫຼະພີ່ນ້ອງເອີຍ ຄົນທີ່ບໍ່ເຂົ້າໃຈໃນການດຳລົງຊີວິດຂອງເຂົາ ຄືເຂົາເຈົ້າມັກຄວາມເຢັນເນາະ ສະນັ້ນກໍຕ້ອງໃຊ້ຫຍ້າຄາມຸງກ່ອນ. ກໍປຶກສາຫາລືຫຼາຍໆທາງ ຂັ້ນເທິງເພິ່ນຈົນໂອ້ລົມບ່າວບຸນນຳເນາະ ວ່າເຮັດຈັ່ງໃດ ຖ້າວ່າສ້າງແລ້ວບໍ່ມີຄົນຢູ່ເດ ເຮັດແນວໃດ? ບ່າວບຸນນຳກໍຂຶ້ນແຜນວ່າ ແນວໃດກໍຢ່າ ຈະຂໍອຸທິດກາຍຖວາຍຊີວິດຢູ່ກັບເຜົ່າຕົງເຫຼືອງ ຂໍໃຫ້ພາກລັດຂັ້ນເທິງເຊື່ອໝັ້ນອີກຄັ້ງ. ບ່າວບຸນນຳຈຶ່ງໄດ້ແລ່ນເອກະສານອີ່ຫຍັງຕ່າງວ່າຊັ້ນໆເນາະ ຄືວ່າແຫຼະພີ່ນ້ອງເອີຍ ທຸກຢ່າງເຮົາຕ້ອງເຮັດມັນຖືກຕ້ອງຕາມກົດໝາຍ ແລ່ນທຸກຂັ້ນຕອນ ແລ້ວກໍຈຶ່ງໄຕ່ຮອດຈຸດນີ້ ແລ້ວກໍສາມາດດຶງທຶນຈາກຂັ້ນເທິງມາໄດ້ຈຳນວນ 340 ລ້ານກີບເນາະ ຖ້າເປັນເງິນບາດກໍ 500,000 ປາຍກວ່າບາດ ຖືວ່າມາສ້າງເຮືອນນອນໃຫ້ເຂົາເຈົ້າໄດ້ຢູ່ຫ້າຫຼັງ ຫ້າຫຼັງເນາະ ຖືວ່າຫ້າຫຼັງ ໜຶ່ງ ສອງ ສາມ ສີ່ ຫ້າຫຼັງ ຄວາມກວ້າງນີ້ກະ 5 ຄູນ 6 ແມັດເນາະ ແລ້ວກະພ້ອມດ້ວຍຫ້ອງນ້ຳໜຶ່ງຫຼັງ ຢູ່ດ້ານຫຼັງພຸ້ນເນາະ ຖືວ່າກຳລັງກໍ່ສ້າງ ຫ້ອງນ້ຳຫັ້ນມີສາມຫ້ອງ ກໍຖືວ່າເອົາໄວ້ຕ້ອນຮັບແຂກໜຶ່ງຫ້ອງ ແລ້ວກໍຊົມໃຊ້ເຜົ່າຕົງເຫຼືອງເຮົາຈຳນວນສອງຫ້ອງ ກໍຖືວ່າເປັນການທີ່ວ່າລະດົມທຶນຈາກຂັ້ນເທິງເນາະ ຖືວ່າຫຼັກໆແລ້ວກະຄືວ່າແຫຼະພີ່ນ້ອງເນາະ ອັນຖ້າວ່າບໍ່ມີຜູ້ຕົວຕັ້ງຕົວຕິງ ຄືບໍ່ມີຜູ້ດີ້ນລົນນີ້ກະ ເຂົາເຈົ້າກະບໍ່ເຊື່ອໝັ້ນ ມັນກະຊິບໍ່ໄດ້ແຫຼະພີ່ນ້ອງເອີຍເນາະ ຍ້ອນຄວາມເຊື່ອໝັ້ນຂອງຂັ້ນເທິງນີ້ແຫຼະວ່າເຮົາເຮັດແທ້ ເພິ່ນຈຶ່ງຍື່ນອະນຸມັດໃນສິ່ງທີ່ເຮົາຍື່ນມືຂໍຄວາມຊ່ວຍເຫຼືອເນາະ ຄືວ່າມາລົງມາເຮັດມາສ້າງ ຕອນນີ້ເຮົາກະຊ່ວງຢູ່ໄລຍະທີ່ວ່າ 3 ປີເນາະ ເຮົາກະໄດ້ສ່ຳນີ້ ກະຖືວ່າເຜົ່າຕົງເຫຼືອງເຮົາກໍໄດ້ກວມຢູ່ປະມານ 80% ແລ້ວ ຖືວ່າ ຈະມີໂອກາດຖືວ່າຢູ່ນີ້ເນາະ ຍັງພຽງ 20% ນັ້ນກໍຄືວິຖີຊີວິດຂອງເຂົາ ເຂົາກໍໄປມາ ແຕ່ຫຼັກໆແລ້ວເຂົາເຈົ້າກໍທ່ຽວມາຫາຢູ່ຫາກິນ ມາຂໍເຂົ້າຂໍນ້ຳ ແຕ່ວ່າແຕ່ລະຫຼັງນີ້ເຂົາເຈົ້າຈອງໝົດແລ້ວເດ້. ແຕ່ລະຫຼັງນີ້ເຂົາເຈົ້າຈອງ ແລ້ວກໍເປັນຂອງໃຜຂອງມັນແລ້ວ ສະແດງວ່າເຂົາເຈົ້າກໍຮູ້ແລ້ວວ່າເປັນຂອງຕົວເອງຫັ້ນນະ ກໍຄ່ອຍສູ້ພັດທະນາໄປ. ຫວັງວ່າຄົງຈະຫຼຸດພົ້ນນີ້ແຫຼະ ຊົ່ວລູກຊົ່ວຫຼານເຂົານີ້ແຫຼະ ຄືຜູ້ເຖົ້າຜູ້ທີ່ວ່າຊາຍຊະກັນກໍໄດ້ຈຳນວນໜຶ່ງ ຈຳນວນໜຶ່ງກໍຍັງບໍ່ທັນໄດ້ ກໍມີແຕ່ພຽງຊາຍຊະກັນແດ່ ຍັງເຫຼືອແຕ່ສອງຄົນເທົ່ານັ້ນເດ້ ສອງຄົນເທົ່ານັ້ນ ມີບ່າວວາດ ບ່າວເອກເທົ່ານັ້ນທີ່ຍັງບໍ່ເປັນຮູບເປັນຮ່າງ ໃກ້ນັ້ນບ່າວຄຳນ້ອຍ ຈຸ ບ່າວນູນ ບ່າວຄູນນີ້ ມາພີ້ໝົດລະ ກໍຖືວ່າມາຮອດຈຸດນີ້ກໍຖືວ່າອີຫຼັກອີເຫຼືອພີ່ນ້ອງ. ຖາມວ່າເມື່ອຍບໍ່? ເມື່ອຍ ເມື່ອຍແຕ່ກໍພູມໃຈ ເພາະວ່າມັນເປັນສິ່ງທີ່ທຸກໆຄົນຝາກຝັງ ເປັນສິ່ງທີ່ທຸກໆທ່ານໄດ້ຕັ້ງໃຈວ່າໃຫ້ເປັນຕົວແທນເນາະ ໃຫ້ເປັນສະພານ ເຖິງວ່າບໍ່ມີໂອກາດມາຮອດມາເຖິງດ້ວຍຕົວຂອງທ່ານ ແຕ່ບ່າວບຸນນຳກໍຂໍສັນຍາກັບທຸກໆທ່ານວ່າຈະເປັນສະພານບຸນ ເປັນສະພານຖະໜົນ ເປັນຖະໜົນທີ່ດີ ແລະ ໝັ້ນຄົງ ຈະເປັນສະພານທີ່ແຂງແກ່ນ ຈະຕ້ານທານຕໍ່ກິເລດຕັນຫາຕ່າງໆ ໃນການສໍ້ໂກງ ໃນການບໍ່ຊື່ຕົງເນາະ. ສະນັ້ນແຫຼະພີ່ນ້ອງເອີຍ ຍ້ອນພາກລັດຂັ້ນເທິງເພິ່ນເຊື່ອໝັ້ນບ່າວບຸນນຳ ແລະ ເພິ່ນຈຶ່ງໄວ້ເນື້ອເຊື່ອໃຈ ມອບເງິນມອບຄຳ ມອບທຶນມອບຮອນ ຈຳນວນ 340 ລ້ານກີບເນາະ ມາໃຫ້ສ້າງໝູ່ບ້ານເຜົ່າຕົງເຫຼືອງໃຫ້ເກີດບ້ານເກີດເຮືອນ. ຕອນນີ້ກະເປັນຮູບເປັນຮ່າງດັ່ງທີ່ພວກເຮົາໄດ້ເຫັນນະຕອນນີ້ແລ້ວ. ຖ້າວ່າເປັນເງິນໂດລາກໍປະມານ 16,000 ເນາະ. ໂອ້ ໝື່ນໜຶ່ງກໍ 200 ປາຍກວ່າລ້ານແລ້ວເດ້. 10,200 ລ້ານ. ກໍ 20,000 ກໍ 400 ກໍຖືກຢູ່ 20,000 ກວ່າ. 400 ປາຍລ້ານແລ້ວນີ້ 300 ປາຍ. 340. 340 ກັບປະມານ 18,000 ເນາະ. ໂອ້ ແມ່ນໆ ເນາະ ລົງ ແມ່ນແຫຼະ ຄັນວ່າ 10,000 ກໍ 200 ປາຍເນາະ. ຄືງົບປະມານຕົວນີ້ມາແຕ່ແຂວງ ມາແຕ່ເມືອງບໍ່ ຫຼືມາແຕ່ສູນກາງ? ແມ່ນແຫຼະ ມັນຈະມີຢູ່ສາມພາກສ່ວນເນາະ ໜຶ່ງມາແຕ່ສູນກາງ ສອງມາແຕ່ແຂວງ ສາມມາແຕ່ເມືອງ ມີຢູ່ສາມພາກສ່ວນ ສາມເສັ້ນທາງ. ຂ້ອຍນີ້ກໍເຄີຍມາແຕ່ຕອນບໍ່ທັນມີຫຍັງເນາະ. ໂດຍ. ແຕ່ວ່າມາເຫັນມື້ນີ້ຂ້ອຍຕື່ນເລີຍ. ຕື່ນເລີຍເນາະ. ຂ້ອຍເຫັນແຕ່ຢູ່ໃນເຟສບຸກເນາະ ຂ້ອຍແບບວ່າມາເຫັນແບບຕົວຈິງເນາະ ພາກພູມໃຈ. ໂດຍ. ບໍ່ຄິດແທ້ໆວ່າມັນຊິມີແບບນີ້. ແທ້ເດ້ ເວົ້າຄວາມຈິງເລີຍ ຂ້ອຍບໍ່ຄິດຈັກໜ້ອຍວ່າມັນຊິມາເຫັນແບບນີ້ນະ ເຮົາແບບມີເຮືອນຄືເຮົາເນາະ. ແລ້ວກໍ ຄືອັນນັ້ນເດ້ອາຈານ ຄວາມພູມໃຈ ຂ້ອຍກໍດີໃຈທີ່ວ່າມີທີມງານຂອງພວກເຮົາ ທີ່ວ່າບໍ່ປະບໍ່ຖິ້ມກັນ ຄືຊ່ວງທີ່ຜ່ານມາຕອນຂ້ອຍກຳລັງບຸກບືນນະ ວ່າເລື່ອງອີ່ຫຍັງຕ່າງບໍ່ທັນເປັນຮູບເປັນຮ່າງນະ ເຈົ້າຮູ້ບໍ່ ຂ້ອຍຖືກວິໄນຫຼາຍຂໍ້ ຂໍ້ກ່າວຫາຈາກມະຫາຊົນຫຼາຍຢ່າງ ກວ່າຂ້ອຍຈະຖືກຕ້ອງຕາມກົດໝາຍ ກໍຖືວ່າຂັ້ນບ້ານກໍຖືກບົດບັນທຶກໃດ ວິໄນ ອັນນີ້ເວົ້າຄວາມຈິງເລີຍເນາະ ອັນນີ້ຄືຄວາມຈິງ ຄືຄວາມຈິງ ເຮົາບໍ່ແມ່ນເອົາຄວາມຕົວະເນາະ ໜຶ່ງບ້ານ ສອງເມືອງ ສາມຂັ້ນແຂວງ ຖືກໝົດເລີຍ. ສະນັ້ນແຫຼະ ແບບວ່າເພິ່ນບໍ່ເຂົ້າໃຈ ເພິ່ນບໍ່ເຂົ້າໃຈ ຄິດວ່າ ຄືກໍຟັງ ຄືວ່າແຫຼະ ສຳຄັນພີ່ນ້ອງ ເຮັດວຽກຫຍັງກໍຢ່າ ເຮົາຕ້ອງ ສົມມຸດວ່າເຮົາເປັນຜູ້ນຳເນາະ ເຮົາຕ້ອງລົງມາກວດກາດ້ວຍຕົນເອງ ຢ່າສຸໄປຕັດສິນໃນສຽງວ່າສຽງນົກສຽງກາ ເຫັນບໍ່ ບາດສຸດທ້າຍນະ ຂັ້ນສູງສຸດເພິ່ນລົງມາກວດ ເພິ່ນຈຶ່ງ ຍອມຮັບ ຈຶ່ງຍອມຮັບວ່າ ໂອ້ ມັນກໍບໍ່ແມ່ນໃນສິ່ງທີ່ເຂົາເຈົ້າເຮັດນີ້ ເອົາໄປມາກໍເປັນບົດຮຽນຫຼາຍໆໜ່ວຍງານທີ່ເຮັດວຽກເດ້ ຖືວ່າເຮົາເຮັດແທ້ ເຮົາຊ່ວຍແທ້ ເຂົາເຈົ້າລົງມາເຂົາຈຶ່ງວ່າ ອ້າວ ແມ່ນຜູ້ໃດເຮັດໄດ້ຄືລາວ ເອົາຄອບຄົວມາຢູ່ມານອນ ມາເບິ່ງມາແຍງມາເຝົ້າ ລາວເຮັດໄດ້ກໍຊົມເຊີຍລາວ ສົ່ງເສີມລາວແມ້ ລາວກໍບໍ່ໄດ້ເຮັດຜິດພາດຫຍັງ ລາວຊ່ວຍເພື່ອນມະນຸດອັນດຽວກັນ ລາວກໍບໍ່ວ່າຊິເອົາມາຜົນປະໂຫຍດມາພຽງສ່ວນຕົວ ຄົນເຮົາເຮັດຫຍັງມັນກໍມີໝົດ ເຂົາກໍເວົ້າເດ້ເນາະ ບໍ່ມີໃຜດອກຂີ່ລົດແລ້ວລົດຊິບໍ່ກິນນ້ຳມັນ ເພິ່ນກໍຍັງວ່າຈັ່ງຊັ້ນ ແມ່ນ. ສະນັ້ນແລ້ວເພິ່ນກໍ ແລ້ວກໍມີສີ່ທາງທີ່ວ່າອຳນວຍຄວາມສະດວກ ໂຕນັ້ນມາຂ້ອຍກໍໃຊ້ໂອກາດນີ້ທີ່ວ່າໂອ້ລົມຫຼາຍໆທາງ ທັງວ່າເຮົາຖືກ ເຮົາກໍຍອມຮັບວ່າເຮົາຜິດນະ ອີ່ຫຍັງກໍຂໍໂທດຂໍອະໄພອີ່ຫຍັງຕ່າງ ພັນໄປເອົາໄປເອົາມາ ດຽວນີ້ທຸກຄົນກະໄປໃນທາງດຽວກັນ ກໍຄືວ່າພ້ອມທີ່ຊ່ວຍເຫຼືອເຊິ່ງກັນແລະກັນ. ຕອນນີ້ແທ້ ຄືວ່າແຫຼະ ເຜົ່າຕົງເຫຼືອງມັນເປັນເຜົ່າໜຶ່ງທີ່ເລ່ລ່ອນ ເປັນເຜົ່າໜຶ່ງທີ່ບໍ່ມີບົດບາດອີ່ຫຍັງເລີຍເດ້. ບໍ່ມີສິດເສລີພາບອີ່ຫຍັງ ບໍ່ມີວ່າເຮັດຖືກເຮັດຜິດຫຍັງເລີຍນະ ຄືວ່າບໍ່ມີສິດຢູ່ໃນກົດໝາຍອີ່ຫຍັງຕ່າງ. ສະນັ້ນ ມາຕອນນີ້ເຂົາເຈົ້າກໍມີບົດບາດຄືກັບເພື່ອນມະນຸດຮ່ວມໂລກອັນດຽວກັນ. ມີກົດໝາຍປົກປັກຮັກສາ ມີການດູແລຄຸ້ມຄອງ ບໍ່ວ່າຈະເປັນເລື່ອງຮ້າຍເລື່ອງດີກະເບິ່ງກັນ ຄືແຕ່ກ່ອນເດ້ ອະນຸຍາດເຖາະ ໄປຢູ່ພູຢູ່ປ່າເນາະ ໄດ້ຂອງຢູ່ຂອງກິນ ບາງເທື່ອຄົນເຮົາໄປຫາຢູ່ຫາກິນ ເຫັນເຂົາກະເອົາເຂົ້າດຳເລັກດຳນ້ອຍໃຫ້ເນາະ ແລ້ວກະມັນບໍ່ເໝາະສົມອີ່ຫຍັງນະ. ແບບວ່າເອົາໃຫ້ແບບບໍ່ເໝາະສົມ. ແມ່ນໆ ບາງເທື່ອກະຊິເອົາລ້າໆອີ່ຫຍັງກໍໄດ້ ໂດຍທີ່ວ່າບໍ່ມີສິດຕໍ່ລອງອີ່ຫຍັງເລີຍນະ. ເຂົາບໍ່ປາກບໍ່ຊ່າງເວົ້ານະເນາະ. ແມ່ນ ໃຫ້ເທົ່າໃດເຂົາຢ້ານໃຊ່ໄໝ? ແມ່ນໆ ມາຮອດຕອນນີ້ນີ້ ເຂົາເຈົ້າຮູ້ຈັກການໃຊ້ເງິນ ຮູ້ຈັກການທຳມາຫາກິນ ຮູ້ຈັກກັບສັງຄົມພາຍນອກ ກະເປັນບຸນຂອງພວກເຮົາເໝິດສູ່ຄົນແຫຼະ. ຄືຂ້ອຍວ່າແຫຼະ ທີມງານຂອງເຮົານະບໍ່ປະບໍ່ຖິ້ມ ຊ່ວງທີ່ຂ້ອຍມີບັນຫາ ພວກເຮົາກະບໍ່ເຄີຍຖິ້ມກັນ ພວກເຮົາກະຄຽງຂ້າງກັນ. ສະນັ້ນແຫຼະ ທີມງານມັນກະມີທີມງານທີ່ເຂົ້າໃຈ ແລະກະທີມງານທີ່ບໍ່ເຂົ້າໃຈ. ສະນັ້ນແຫຼະ ບໍ່ແປກຫຍັງເລີຍທີ່ວ່າມີທີມງານຫຼາຍ ແຕ່ເປັນຫຍັງສຸດທ້າຍມາຍັງເຫຼືອແຕ່ໄທເຮົາສ່ຳນີ້. ກະອັນນັ້ນແຫຼະ ກະຄືຕາເຄິ່ງ ຮ່ອນ ເມັດຫີນເມັດຊາຍເລັກນ້ອຍມັນກະຜ່ານ ເມັດໃດທີ່ວ່າໃຫຍ່ ໄດ້ຄຸນນະພາບມັນກະຄ້າງຢູ່ຕາເຄິ່ງ. ສະນັ້ນແຫຼະ ມາຮອດຈຸດນີ້ແລ້ວ ກະຫຼາຍທ່ານ FC ຄົງຈະເຂົ້າໃຈດອກວ່າເປັນຫຍັງ ບາງຄົນວ່າ ມາຜູ້ດຽວກະຢູ່ບໍ່ໄດ້ ມາຜູ້ດຽວກະໜີ ມາຜູ້ດຽວກະ ດຽວກໍງຽບ. ກະຍ້ອນອັນນີ້ແຫຼະພີ່ນ້ອງເອີຍ ຄົນເຮົານະເຮັດຫຍັງ ຖ້າແມ່ນເຮັດມີຄວາມຈິງໃຈ ຖ້າມີການຊ່ວຍເຫຼືອກັນແບບຈິງໃຈນະ ມັນແຮ່ງດີ ມັນແຮ່ງມີການສາມັກຄີ. ແຕ່ອັນນີ້ຄັນວ່າ ກະຍ້ອນວ່າເຮົາຄັດສັນເນາະ ແລ້ວກະຈັ່ງຊີ້ແຫຼະ ຈົນມາຮອດຈຸດນີ້. ແທ້ຈິງແລ້ວການຊ່ວຍເຫຼືອນີ້ຫຼາຍເທົ່າໃດແຮ່ງດີເດ້. ອາໄສຜູ້ໜຶ່ງຜູ້ດຽວບໍ່ໄດ້ ບໍ່ລອດ ຕາຍ ຍອມຮັບເດ້. ບໍ່ຈັກພາລະຄອບຄົວ ບໍ່ຈັກພາລະສັງຄົມພາຍນອກ ບໍ່ຈັກ ຈັ່ງຊີ້ແຫຼະ ລ້ຽງຕອນນີ້ນະ 20 ກວ່າຊີວິດນະ ລວມທັງຄອບຄົວຕົວເອງ. ເຜົ່າຕອງເຫຼືອງແທ້ໆມີຢູ່ເພີ່ມຂຶ້ນຜູ້ໜຶ່ງແລ້ວເດ້ ເພາະໄດ້ໄປລະດົມອັນຜູ້ທີ່ເຂົາເຈົ້າໄປຊື້ຕອນນ້ອຍໆເນາະ ຊື້ນຳພໍ່ແມ່ເຂົາເຈົ້າເຜົ່າຕອງເຫຼືອງນີ້ໄປລ້ຽງນະ. ກໍຖືວ່າຕອນນີ້ກໍໄດ້ມາຢູ່ນຳ ກະກຽມຊິໄດ້ຂຶ້ນສຳມະໂນຄົວຕົວເລກຫຍັງ ໃຫ້ສິດເທົ່າທຽມກັບສັງຄົມພາຍນອກ ເພາະວ່າເຂົາເຈົ້າກໍບໍ່ທັນມີອີ່ຫຍັງເທື່ອ. ມີຫຍັງຢາກຝາກຕື່ມບໍ່? ກະຝາກພໍ່ແມ່ FC ທຸກທ່ານເນາະ ໃຫ້ເຊື່ອໝັ້ນທີມງານຂອງພວກເຮົາ ແລ້ວກໍເຊື່ອໃຈທີມງານຂອງພວກເຮົາ ແລ້ວກະຂອບບຸນຂອບຄຸນທີ່ວ່າບໍ່ເຄີຍປະບໍ່ເຄີຍຖິ້ມພວກເຮົາເນາະ. ພວກເຮົາກະສູ້ມາຮອດຈຸດນີ້ ແລ້ວກໍຈະສູ້ຕະຫຼອດໄປ ຈະບໍ່ປະບໍ່ຖິ້ມ ເຖິງວ່າຈະມີຫາງສຽງ ເຖິງວ່າເຂົາເຈົ້າຈະດື້ບາງຄັ້ງຄາວ ເຖິງເຂົາເຈົ້າຈະບໍ່ຟັງບາງເລື່ອງບາງລາວ ກະອົດເອົາ ໃຫ້ຄິດວ່າເຂົາເຄິ່ງຄົນເຄິ່ງສັດເນາະ. ມື້ດີເຂົາກະດີ ມື້ຮ້າຍເຂົາກະຮ້າຍ ປັ້ນເອົາ. ຫຼັກໆແລ້ວພວກເຮົາເກີດມາແລ້ວໃນຮູບຮ່າງລັກສະນະຢູ່ໃນຮູບມະນຸດແລ້ວ ໃຫ້ມັນຮັກກັນໂຕນັ້ນແຫຼະ. ໃຊ້ລົມຫາຍໃຈອັນດຽວກັນ ກິນນ້ຳຄືກັນ ກິນຂີ້ຄືກັນ ພີ່ນ້ອງເອີຍ ອະນຸຍາດບັດກຳເນາະ. ສະນັ້ນແຫຼະ ຖ້າວ່າເລືອກເກີດໄດ້ແທ້ ບໍ່ມີໃຜທີ່ຈະເປັນຄືເຂົາເຈົ້າເນາະ ແຕ່ເມື່ອມັນເກີດມາແລ້ວ ກໍຢາກໃຫ້ທຸກທ່ານອົດທົນເນາະ ເຂົາເຈົ້າຜິດກະອົດເອົາ ຊ່ວຍເບິ່ງຊ່ວຍແຍງໄປແຫຼະພີ່ນ້ອງເອີຍ. ເອົາບຸນເນາະ ຂໍໃຫ້ໄດ້ບຸນກຸສົນໄປນຳກັນ ຂໍໃຫ້ມີແຕ່ສິ່ງດີໆເກີດຂຶ້ນແກ່ກັບທຸກໆທ່ານທີ່ໄດ້ເບິ່ງແຍງ ແລະກໍສະໜັບສະໜູນມາໂດຍຕະຫຼອດ ແລະກໍຕະຫຼອດໄປເນາະ. ຂໍຂອບໃຈ. ໃຈອາຈານບຸນນຳເນາະ. ແມ່ນ. ສຳລັບຄລິບນີ້ກໍຊິຂໍລາໄປກ່ອນພີ່ນ້ອງເນາະ. ບ່າວທະວີກໍພູມໃຈເນາະ ແລ້ວກໍດີໃຈ ບໍ່ ຄືບໍ່ຄາດບໍ່ຝັນເລີຍ ໂດຍ ເນາະ ກໍພູມໃຈເດ້ ໂດຍ ພູມໃຈຫຼາຍເນາະ ຖືວ່າເຂົາເຈົ້າກໍມີເຮືອນມີຊານເນາະ ເຖິງວ່າບາງຄົນກໍຍັງບໍ່ທັນໄດ້ມາໝົດ ແຕ່ວ່າກໍແລ້ວແຕ່ເຂົາ ໂດຍ ເຮົາຊິໄປບັງຄັບ ແມ່ນ ໃຫ້ເຂົາມາກໍເປັນໄປບໍ່ໄດ້ເນາະ. ແມ່ນໆ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ເນາະ. ໂດຍ. ຂໍລາໄປກັບບຸນລອດ ແລ້ວກໍບຸນນຳ ແລ້ວກໍສັກຈຶກເນາະ ພີ່ນ້ອງເນາະ. ພົບກັນໃໝ່ EP ຕໍ່ໄປ. ສຳລັບມື້ນີ້ ຂໍໃຫ້ທ່ານຊື້ໄດ້ຂາຍໝານເນາະ ລ່ຳລວຍ ລ່ຳລວຍ ພີ່ນ້ອງ. ສະບາຍດີ.